ສະບາຍດີເນາະແມ່. ສະບາຍດີ ມື້ນີ້ໄປການຫອຍເນາະ. ມື້ນີ້ເພິ່ນຊິພາກັນໄປການຫອຍ. ໄປລະ ໄປແລ້ວ ການຫອຍແລ້ວມື້ນີ້. ເພິ່ນກໍໄປການຫອຍກັບນ້ອງສາວເພິ່ນ ບໍ່ຮູ້ຊິໄດ້ຫຼືບໍ່ຫອຍ ກໍໄປເບິ່ງນຳກັນພີ່ນ້ອງ. ມາທຸກຄົນ ບໍ່ຮູ້ຊິໝານຫຼືບໍ່ ຊິມີຫອຍຫຼືບໍ່ເນາະມື້ນີ້. ນີ້ໆໆ ພໍລະ ພໍແລ້ວ ໜຶ່ງໂຕ. ບ່າວສາຍລົມກັບຊົມພູມາການຫອຍ ໄດ້ໄປກະສອງໂຕ ຫອຍກະ ວິທີເກັບຫອຍ ເອົາດັງຊ້ອນ ຊ້ອນເອົາພີ່ນ້ອງເອີຍ ມັນຈະບໍ່ເຈັບແອວ. ພໍເຮົາເຫັນເຮົາກໍເອົາດັງຊ້ອນ ຊ້ອນ. ພໍມາຮອດເພິ່ນກໍແຍກກັນກ້ານ ຢູ່ໃຜຢູ່ມັນ. ມາເບິ່ງນຳກັນ ຜົນສຸດທ້າຍໃຜຊິໄດ້ຫຼາຍກວ່າກັນເນາະ. ຄວາມຫວັງເພິ່ນກໍຫາຫອຍເພື່ອຂາຍ ໄດ້ເງິນກໍຊິໄປຊື້ເບັດແກວ່ງເພິ່ນວ່າ ພໍ່ແມ່ບໍ່ມີເງິນໃຫ້. ໂຕຫອຍກໍປະມານນີ້ ຫອຍໂມ້ທຸກຄົນເອີຍ ຫອຍໂມ້ ບໍ່ແມ່ນຫອຍສາລີເດີ. ກ້ານຫອຍກໍລຸຍນ້ຳ. ເລກທີ່ອອກກໍຄືເລກອອກ ລາວເຮັດຈັ່ງຊັ້ນ ລາວເວົ້າເປັນເລກ. ບ່າວສາຍລົມກັບສາວຊົມພູ ກ້ານຫອຍ ພີ່ນ້ອງເອີຍ ບໍ່ຮູ້ຊິໄດ້ໃຫ້ຫຼືບໍ່ ຊິມີຫອຍຫຼືບໍ່ ມາເບິ່ງນຳກັນ. ບ່າວສາຍລົມກັບສາວຊົມພູເພິ່ນພໍ້ປາຢູ່ເຢິງໃສ ເຢິງ ໂອ້ ປາດຸກ ປາດຸກ ພີ່ນ້ອງ ປາດຸກ ເພະມັນ ອໍ ຜ້າເຂົາຟັນແລ້ວ ບໍ່ຖືກມັນໄປ. ອັນນີ້ຂອງສາຍລົມ ປະມານໂລໜຶ່ງ ໝານຢູ່. ອັນນີ້ກໍຂອງຊົມພູ ປະມານ 5 ຂີດ ໝານຢູ່.